ຫຼັງຈາກທີ່ວ່າຄູແກ້ວລົງຄລິບຮັບນັກຮຽນທີ່ມີແຜນກຽມນັກຮຽນເກັ່ງໄປ ກະມີນັກຮຽນໃຫ້ຄວາມສົນໃຈ ແລ້ວກະລົງທະບຽນໄວ້ຈຳນວນໜຶ່ງ. ນັກຮຽນຫຼາຍຄົນກະຖາມມາວ່າ ຄູແກ້ວສອນໂມງໃດ ແລະ ຄູແກ້ວສອນມື້ໃດຫາມື້ໃດ. ສຳລັບມື້ສອນຂອງເຮົາແມ່ນຈະມີມື້ວັນອັງຄານ, ມື້ວັນພະຫັດ ແລະ ມື້ວັນສຸກ. ໃນການສອນສາມມື້ນີ້ ຄູແກ້ວຈະແບ່ງອອກເປັນຢູ່ສາມຊ່ວງ ກະຄືມີຈະເປັນພາກເຊົ້າ, ເປັນພາກບ່າຍ ແລ້ວກະຈະມີພາກຄ່ຳ. ສຳລັບພາກເຊົ້ານີ້ລະແມ່ນເຮົາຈະເລີ່ມ 9 ໂມງຫາ 10 ໂມງ ແລ້ວກະ 10 ໂມງ 30 ຫາ 11 ໂມງ 30. ຕອນເຊົ້າຈະມີຢູ່ສອງຊ່ວງ ກະຄືເລີ່ມຈາກ 9 ໂມງຫາ 10 ໂມງ ແລະ ຊ່ວງທີສອງຂອງພາກເຊົ້າຈະເປັນ 10 ໂມງ 30 ຫາ 11 ໂມງ 30. ແລ້ວມາຊ່ວງບ່າຍແມ່ນເລີ່ມຈາກ 13 ໂມງ 30 ຫາ 12 ໂມງ 30 ຈະເປັນຊ່ວງທີໜຶ່ງຂອງພາກບ່າຍ. ຊ່ວງທີສອງຂອງພາກບ່າຍແມ່ນຈະເລີ່ມຈາກ 14 ໂມງ 50 ຫາ 15 ໂມງ 50 ກະຄືແຕ່ລະຊ່ວງຈະຮຽນພຽງແຕ່ 1 ຊົ່ວໂມງເທົ່ານັ້ນ. ແລະ ສ່ວນພາກຄ່ຳແມ່ນຈະເລີ່ມຈາກ 18 ໂມງ 00 ຫາ 19 ໂມງ 00 ຈະເປັນຊ່ວງທີໜຶ່ງຂອງພາກຄ່ຳ ແລະ ຊ່ວງທີສອງຂອງພາກຄ່ຳແມ່ນຈະເລີ່ມຈາກ 19 ໂມງ 30 ຫາ 20 ໂມງ 30 ກະຄືຈະເລີ່ມສອນຕັ້ງແຕ່ 9 ໂມງຕົງຈົນຮອດ 8 ໂມງ 30 8 ໂມງເຄິ່ງຂອງຕອນຄ່ຳເນາະ. ນັກຮຽນຄົນໃດສະດວກເວລາໃດກະສາມາດຈອງ ແລ້ວກະສອບຖາມລາຍລະອຽດກ່ອນກະໄດ້.